ຂໍ້ທີ 12 ເນາະ ວັນສີເນາະ ຢືມເງິນກອງທຶນບ້ານເນາະ 6 ລ້ານກີບ ດ້ວຍດອກເບ້ຍ 6% ຕໍ່ປີ ແລະ ຕ້ອງສົ່ງຄືນເນາະ ທຸກໆປີເນາະ ເພື່ອໃຫ້ໝົດໜີ້ນີ້ 8 ປີ ລາວຕ້ອງໃຊ້ຄືນປີລະເທົ່າໃດ? ໂຕນີ້ຫັ້ນນະ ຄູນໃຫ້ກັບ ແລະ ອີກສູດໜຶ່ງກໍແມ່ນ A ເນາະ ເທົ່າກັບ ຄືສອງສູດນີ້ເຫັນບໍ່? ໂຕນີ້ຫັ້ນນະ ຖ້າວ່າໄລ່ດີເນາະ ມັນຈະແມ່ນເງິນທັງໝົດເດີ ແຕ່ວ່າ P ໂຕນີ້ແມ່ນເງິນຕົ້ນທຳມະດາ ສ່ວນ I ກໍແມ່ນອັດຕາດອກເບ້ຍປົກກະຕິເນາະ. ສູດໜຶ່ງເນາະ ໂຕນີ້ ສູດໂຕນີ້ມັນຈະເອີ້ນວ່າມູນຄ່າປັດຈຸບັນເນາະ ແມ່ນເງິນເນາະ ແມ່ນເງິນທີ່ບໍ່ລວມດອກເບ້ຍ. ແຕ່ວ່າ P ໂຕນີ້ນະ P ໂຕນີ້ P ທີ່ເອົາໄປຖອກແຕ່ລະງວດນີ້ ມັນລວມດອກເບ້ຍພ້ອມ. ຂໍ້ນີ້ຫັ້ນນະ ລາວຢືມເງິນມາທັງໝົດນີ້ 6 ລ້ານ ດັ່ງນັ້ນ ການຄືນແຕ່ລະປີນັ້ນ ຕ້ອງຄືນທີ່ລວມດອກເບ້ຍພ້ອມ 6 ລ້ານ ກໍຈະແມ່ນ A ຫັ້ນແຫຼະ. ແຕ່ວ່າ 6% ເອົາໄປຫານ 100 ກໍແມ່ນ 0.06 ເພາະວ່າໂຈດນີ້ເພິ່ນຢາກໄດ້ P ຫັ້ນແຫຼະເນາະ ວ່າຕ້ອງຄືນປີລະເທົ່າໃດເນາະ P ເທົ່າກັບເທົ່າໃດ ຄູນໃຫ້ກັບ 1 ລົບໃຫ້ກັບ ກໍຈຶ່ງເທົ່າກັບ 1.0 ລົບ M M ກໍແມ່ນລົບ 8 ທີ່ເຫຼືອໄປຖອນເນາະ. ໂຕນີ້ເອົາ 0.06 ນີ້ໄປຄູນໃຫ້ກັບ 6 ລ້ານ 6 6 ກໍ 36 ເນາະ ແມ່ນບໍ່? ມັນກໍຈະກາຍເປັນ 3 ນີ້ເຫັນບໍ່? ໂຕນີ້ມັນຄູນຢູ່ ກໍຍ້າຍໄປຫາ 8 ອັນນີ້ເທົ່າກັບ P ເຫັນບໍ່? ຂໍ້ນີ້ເນາະ ກໍຕອບຂໍ້ ງ ໄປເນາະ ຂໍ້ ງ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບໄລຟ໌ໃນມື້ນີ້ເນາະ ແມ່ນບໍ່ ກໍຈົບພຽງເທົ່ານີ້.